ໂອເຄເນາະ ສະບາຍດີທຸກໆຄົນ Hello everyone. ມື້ນີ້ມາຮຽນຄຳສັບພາສາອັງກິດທີ່ເຮົາມັກໃຊ້ກັນຜິດຢູ່ເລື້ອຍໆເນາະ ຄືມັກໃຊ້ກັນຜິດເນາະ ເຊິ່ງນີ້ແອດມິນຈັດເປັນ episode 1 ເນາະ ຄືເປັນ ເອີ້ນພາກ ຫຼືວ່າຕອນທີໜຶ່ງເນາະ ເຊິ່ງວ່າມີ ມື້ນີ້ເຮົາຊິມາຮຽນກ່ຽວກັບຄຳສັບໃດນັ້ນ ມາເບິ່ງນຳກັນເນາະ. ໂອເຄ first one is excited versus exciting ເນາະ ຄືຄຳວ່າ excited ຫຼືວ່າ excited ເນາະ ກັບຄຳວ່າ exciting ຫຼືວ່າ exciting ນະ ເຊິ່ງຫຼາຍໆຄົນມັກໃຊ້ກັນຜິດເນາະ ບໍ່ຄ່ອຍເຂົ້າໃຈ ເຊິ່ງກະໂດຍສະເພາະແມ່ນນັກຮຽນທີ່ເລີ່ມຕົ້ນນະ ໃຫ້ເຂົາຮູ້ ແລະ ເຂົ້າໃຈວ່າມັນໃຊ້ຈັ່ງໃດເນາະ. ມາເບິ່ງກັນເລີຍເນາະ. ຄຳວ່າ excited ແປວ່າຮູ້ສຶກຕື່ນເຕັ້ນ ຮູ້ສຶກຕື່ນເຕັ້ນ ແມ່ນ excited ເນາະ excited. ມາເບິ່ງຕົວຢ່າງເນາະ ແອດມິນມີຕົວຢ່າງໃຫ້ເນາະ. I am excited. I am excited ແປວ່າຂ້ອຍຮູ້ສຶກຕື່ນເຕັ້ນນະ. ເຊິ່ງ excited ສ່ວນຫຼາຍແມ່ນກະໃຊ້ກັບຄົນ ເພາະວ່າເນື່ອງຈາກວ່າມັນສະແດງເຖິງຄວາມຮູ້ສຶກເນາະ. ມາເບິ່ງໂຕທີສອງ ປະໂຫຍກທີສອງ She is excited about her new job. She is excited about her new job. ເຊິ່ງແປວ່ານາງຮູ້ສຶກຕື່ນເຕັ້ນກ່ຽວກັບວຽກໃໝ່ຂອງນາງເນາະ. ແອດມິນຂຽນຜິດ ຂຽນພິມຕົກເນາະ. ນາງຮູ້ສຶກຕື່ນເຕັ້ນກ່ຽວກັບວຽກໃໝ່ຂອງນາງ. ອັນນີ້ແມ່ນຕົງທີ່ລົງທ້າຍດ້ວຍ ed ເນາະ ຈະແປສະແດງເຖິງຄວາມຮູ້ສຶກເນາະ. ມານີ້ເບິ່ງຕໍ່ໄປແມ່ນມາຮູ້ຈັກກ່ຽວກັບຄຳວ່າ exciting ຫຼືວ່າ exciting ເຊິ່ງທັງສອງກໍລ້ວນແຕ່ເປັນຄຳ adjective ຫຼືວ່າຄຳຄຸນນາມໃນພາສາລາວ ເຊິ່ງແປວ່າ ໂຕນີ້ແປວ່າໜ້າຕື່ນເຕັ້ນ ແຕ່ມາໂຕລົງທ້າຍດ້ວຍ ed ຈະແປວ່າສະແດງເຖິງຄວາມຮູ້ສຶກເນາະ ຮູ້ສຶກຕື່ນເຕັ້ນ ແຕ່ໂຕນີ້ຈະ exciting ແມ່ນແປວ່າໜ້າຕື່ນເຕັ້ນເນາະ. ເຊິ່ງສ່ວນຫຼາຍແມ່ນຈະໃຊ້ກັບສະຖານະການ ກັບເຫດການຕ່າງໆ ກັບ ມາເບິ່ງກັນເນາະ ມີຕົວຢ່າງໃຫ້ເນາະ ຄືຂໍ້ທີໜຶ່ງ the first one is, number one is, it is exciting. It is exciting ຫຼືວ່າ it is exciting. It's exciting ເນາະ ແປວ່າມັນໜ້າຕື່ນເຕັ້ນດີ. Great. Next, number two, this trip is very exciting. This trip is very exciting ເນາະ ການເດີນທາງຄັ້ງນີ້ໜ້າຕື່ນເຕັ້ນສຸດໆເລີຍເນາະ. ເຊິ່ງສ່ວນຫຼາຍເຫັນບໍ່ ຈະໃຊ້ກັບສະຖານະການ ເຫດການຕ່າງໆເນາະ ຫຼືວ່າຕົວຢ່າງວ່າ ງານອີເວັນນີ້ມັນໜ້າຕື່ນເຕັ້ນດີເນາະ. This event is very exciting. This event is very exciting ຈັ່ງຊີ້ເນາະ. ໂອເຄ ສຳລັບມື້ນີ້ກະແອດມິນຊິມາຝາກກ່ຽວກັບມີສອງຄຳ ກໍຄືຄຳທີ່ລົງທ້າຍດ້ວຍ ed ກັບ ing ເຊິ່ງມັນມີຄວາມແຕກຕ່າງກັນໜ້ອຍໜຶ່ງເນາະ. ເຊິ່ງສຳລັບມື້ນີ້ມີຢູ່ສອງຄຳນີ້ມາຝາກ. Okay, if you find this information interesting, please like, comment, and share to your friends. Okay, thanks for watching. See you on next episode. Okay, thank you. Bye.